ຫົງແດງລິເວີພູນທຳໄດ້ແຄ່ເປີດບ້ານສະເໝີກັບທາງຝັ່ງລີດຢູໄນເຕັດດ້ວຍສະກໍ 0 ປະຕູຕໍ່ 0 ໃນສຶກພຣີເມຍລີກນັດທີ 19 ໂດຍໃນເກມນີ້ທາງຝັ່ງອາເນີ ສະລັອດ ມາໃນລະບົບ 4-2-3-1 ໂດຍວາງຫົວຫອກຕົວເປົ້າຢ່າງ ຮູໂກ້ ເອກີຕິເກ ແລະ ມີສາມປະສານຊັບພອດໃຫ້ ທາງປີກຂວາເປັນເຈມີ ປິມປົງ, ປີກຊ້າຍເປັນ ຟລໍຣຽນ ວຽດ, ສ່ວນຕົງກາງກໍເປັນ ໂດມິນິກ ໂຊບອດລາຍ. ສ່ວນສອງມິດຟິວຕົວຮັບກໍເປັນ ໄລອັນ ຄາເທນແບັກ ຈັບຄູ່ກັບ ເຄີຕິນ ໂຈນ. ສ່ວນສີ່ແບັກໂຟຂອງພວກເຂົາ ແບັກຂວາເປັນ ຄອນເນີ ແບຣດລີ, ແບັກຊ້າຍເປັນ ໂຣເບີດສັນ, ສ່ວນສອງເຊັນເຕີແບັກເປັນ ເວີຈິວ ຟານໄດ ຈັບຄູ່ກັບ ໂຄນາເຕ. ສ່ວນຜູ້ຮັກສາປະຕູກໍເປັນທາງຝັ່ງ ອາລິຊົງ ເບເກີ. ໂດຍໃນເກມນີ້ທາງຝັ່ງຫົງແດງລິເວີພູນເລີ່ມເກມມາ ພວກເຂົາກໍຄອງບອນ ແລະ ພະຍາຍາມຈະສ້າງໂອກາດ, ແຕ່ໃນຈັງຫວະສຸດທ້າຍກໍຍັງຕິດຂັດໆຂອງທາງຝັ່ງລີດຢູໄນເຕັດ. ໂດຍສະໄຕເລ່ນໃນແທັກຕິກຂອງຫົງແດງລິເວີພູນໃນເກມນີ້ ພວກເຂົາຈະຖ່າຍບອນເຂົ້າກາງ, ຖ່າຍບອນອອກປີກຊ້າຍ, ປີກຂວາ ແລະ ກັບມາກາງ, ໂດຍເຮົາຈະເຫັນຂີດເສັ້ນສີແດງນີ້ເໝືອນນັກເຕະຂອງຫົງແດງລິເວີພູນເລ່ນໃນເກມນີ້ເລີຍ. ສ່ວນຂີດເສັ້ນສີນ້ຳເງິນນີ້ໝາຍເຖິງທາງຝັ່ງລີດຢູໄນເຕັດທີ່ມາເລ່ນເກມຮັບທີ່ໜຽວແໜ້ນ, ທີ່ມາເລ່ນເກມຮັບທີ່ຍອດຢ້ຽມ, ເໝືອນເອົາລົດບັສມາຈອດໜ້າປະຕູເລີຍ. ຕ້ອງຂໍຊົມເຊີຍເລີຍ, ເຂົາຫຼິ້ນໄດ້ດີຢ້ຽມຈິງໆ ສຳລັບລີດຢູໄນເຕັດໃນເກມນີ້ ໃນການເລ່ນເກມຮັບ. ສ່ວນທາງຝັ່ງຫົງແດງລິເວີພູນສ້າງໂອກາດໄດ້ກໍຈິງ, ແຕ່ຄວາມສຽບຂາດໃນຈັງຫວະສຸດທ້າຍ ພວກເຂົາຕ້ອງແກ້ໄຂໂດຍດ່ວນເລີຍ. ໂດຍໃນເກມນີ້ທາງຝັ່ງຫົງແດງລິເວີພູນສ້າງໂອກາດຍິງໄປເຖິງ 19 ຄັ້ງ, ແຕ່ເຂົ້າກອບພຽງສີ່ຄັ້ງ. ໂອ້ໂຫ ນີ້ສະແດງເຖິງຄວາມສຽບຂາດ, ນີ້ສະແດງເຖິງການເຂົ້າທຳຂັ້ນສຸດທ້າຍແລ້ວ ພວກເຂົາຍັງຕິດໆຂັດໆ. ໂດຍໃນເກມນີ້ທາງຝັ່ງຫົງແດງລິເວີພູນພັບສະໜາມບຸກ, ແຕ່ໃນສຸດແລ້ວພວກເຂົາຍັງເຂົ້າກອບເຂດໂທດຂອງທາງຝັ່ງລີດຢູໄນເຕັດຍາກພໍສົມຄວນ, ເພາະວ່າພວກເຂົາຖ່າຍບອນໄປບອນມາ ແລ້ວກໍກັບລົງມາສູ່ແດນໂຕເອງ. ໂດຍໃນເກມນີ້ທາງຝັ່ງຫົງແດງລິເວີພູນຄອງບອນໄປເຖິງ 69%. ສ່ວນທາງຝັ່ງລີດຢູໄນເຕັດໃນເກມນີ້ ພວກເຂົາໃຊ້ຈັງຫວະທີ່ໂຕ້ກັບ ສວຍໂອກາດໃນຈັງຫວະທີ່ມີລູກຟຣີຄິກບໍ ຫຼືວ່າລູກຄໍເນີຄິກບໍ ທາງຝັ່ງລີດຢູໄນເຕັດ. ໂດຍທາງພວກເຂົາມີໂອກາດໄດ້ປະຕູອອກນຳຈາກເຄວິນ ນັກເຕະຕົວສຳຮອງທີ່ປ່ຽນລົງມາຊັດເຂົ້າປະຕູເປັນທີ່ຮຽບຮ້ອຍ, ແຕ່ສຸດທ້າຍແລ້ວເຂົາຢືນຢູ່ລ້ຳໜ້າ ທຳໃຫ້ທາງຝັ່ງຫົງແດງລິເວີພູນລອດເສຍປະຕູໄປໃນເກມນີ້. ໂດຍຫຼັກໆຄືການແກ້ເກມໃນເກມນີ້ຂອງຝັ່ງອາເນີ ສະລັອດ ຍັງບໍ່ຜ່ານເລີຍ, ເພາະວ່າເຂົາປ່ຽນນັກເຕະຄົນໃດລົງມາ ເກມກໍຍັງເໝືອນເດີມ ແລະ ໃນທີ່ສຸດແລ້ວກໍຈົບລົງດ້ວຍຜົນສະເໝີກັນທີ່ 0 ປະຕູຕໍ່ 0. ຫຼັງຈາກຈົບເກມ ທາງຝັ່ງຫົງແດງລິເວີພູນກໍຍັງລັງອັນດັບທີ 4 ຕໍ່ໄປ ມີ 33 ຄະແນນ, ມີລູກເສຍບວກຢູ່ 4. ສ່ວນທາງຝັ່ງລີດຢູໄນເຕັດກໍລັງຢູ່ໃນອັນດັບທີ 16 ຂອງຕາຕະລາງສຶກພຣີເມຍລີກ ມີ 21 ຄະແນນ, ມີລູກໄດ້ເສຍຕິດລົບຢູ່ 7.